ກາບສະຫວັດດີໝູ່ເພື່ອນໝົດທຸກຄົນ, ມາພົບກັບຄິງບານເຕະຢູໂຣບ. ຄລິບນີ້ຈະມາເວົ້າເຖິງເນາະ ທີມທີ່ຈະມີໂອກາດເນາະ ຄວ້າແຊ້ມລີກເນາະ ປີ 2024-2025 ໃນຫ້າລີກຫຼັກຂອງຢູໂຣບເນາະ, ຈະມີພຣີເມຍລີກອັງກິດ, ລີກເອິງຝຣັ່ງເສດ, ບຸນເດສລີກາເຢຍລະມັນ ແລ້ວກໍເກົາໂຊເຊເຣອາ ແລ້ວກໍລາລີກາສະເປນເນາະ. ເຮົາມາເລີ່ມກັນກັບພຣີເມຍລີກອັງກິດເລີຍເນາະ. ກໍເປັນລິເວີພູລເນາະ, ຕອນນີ້ແຂ່ງໄປແລ້ວ 34 ເກມຈາກ 38 ນັດເນາະ, ໄດ້ໄປແລ້ວ 82 ແຕ້ມ. ຢ່າງອາເຊນອລອັນດັບສອງເນາະ 67 ແຕ້ມເນາະ, ຫ່າງກັນ 13 ແຕ້ມເລີຍເນາະ. ສາມທີມທີ່ໜີຕົກຊັ້ນກໍຈະມີອິບສວິດ ແລ້ວກໍເລສເຕີຊິຕີກັບເຊົາແຮມຕັນເນາະ, ເປັນສາມທີມທີ່ຕົກຊັ້ນໃນຊີຊັນນີ້. ສ່ວນພຣີເມຍລີກອັງກິດເນາະ ມີການກາຣັນຕີແຊ້ມໄປແລ້ວເປັນທີ່ຮຽບຮ້ອຍເນາະ, ຫຼັງຈາກເມື່ອຄືນນີ້ເນາະ ລິເວີພູລນະເປີດບ້ານຕ້ອນຮັບການມາເຢືອນຂອງທອດແນມຮອດສະເປີເນາະ, ຖະຫຼົ່ມໄປເລີຍ 5 ປະຕູຕໍ່ 1 ເນາະ, ເຮັດໃຫ້ລິເວີພູລເນາະ ກາຣັນຕີເປັນແຊ້ມ 100% ແລ້ວກໍແຟນໆລິເວີພູລ ນັກເຕະນັ້ນກໍສະຫຼອງແຊ້ມໄປເປັນທີ່ຮຽບຮ້ອຍເມື່ອຄືນນີ້. ຕໍ່ມາເນາະ ກໍຈະໄປມາເບິ່ງກັບລີກເອິງຝຣັ່ງເສດເນາະ, ກໍຈະເປັນປາຣີແຊງແຊກແມງເນາະ, ກາຣັນຕີໄປເປັນທີ່ຮຽບຮ້ອຍເນາະ 2-3 ອາທິດກ່ອນແລ້ວ. ຕອນນີ້ລີກເອິງເນາະ ແຂ່ງໄປແລ້ວ 31 ນັດຈາກ 34 ເກມເນາະ, ປາຣີມີ 78 ແຕ້ມ ຫ່າງຈາກມັກເຊີຍອັນດັບສອງເນາະ 58 ແຕ້ມ ຫ່າງກັນ 20 ແຕ້ມເລີຍ. ແລະ ສາມທີມທີ່ໜີຕົກຊັ້ນກໍຈະມີແຊງເອສຕຽນ ແລະ ມົງເປລີເຢ. ສ່ວນທີມເຣອາສໄປເພລອອຟໜີຕົກຊັ້ນ. ເຮົາໄປຂ້າມມາທີ່ບຸນເດສລີກາເຢຍລະມັນ ເປັນຕອນນີ້ແຂ່ງໄປແລ້ວເນາະ 31 ເກມຈາກ 34 ນັດເນາະ, ເປັນບາເຢິນມິວນິກເປັນອັນດັບໜຶ່ງເນາະ ມີ 75 ແຕ້ມ. ອັນດັບສອງເປັນເລເວີຄູເຊັນ ມີ 67 ແຕ້ມ ກໍຫ່າງກັນ 8 ແຕ້ມເນາະ. ສ່ວນເຫຼືອອີກສາມນັດເນາະ ບາເຢິນຕ້ອງເກັບໃຫ້ໄດ້ 3 ແຕ້ມເນາະ ເພື່ອກາຣັນຕີແຊ້ມເນາະ ຈາກສາມນັດສຸດທ້າຍ. ແລະ ຂ້ອຍເຊື່ອວ່າເນາະ ເປັນບາເຢິນມິວນິກເນາະ ເຮັດໄດ້ ແລ້ວກໍໄດ້ແຊ້ມໄປຄອງໃນປີນີ້. ແລະ ສາມທີມທີ່ໜີຕົກຊັ້ນຂອງລີກບຸນເດສລີກາ ມີເນາະ ໄຮເດັນໄຮມເນາະ ໄປເພລອອຟໜີຕົກຊັ້ນ, ເຫຼືອສອງທີມເນາະ ຕົກຊັ້ນເລີຍເນາະ ໂຮນສະໄຕນຄຣິສເນາະ ແລ້ວກໍໂບຂຸມເນາະ ຕົກຊັ້ນ. ເຮົາຂ້າມມາທີ່ລີກເກົາໂຊເຊເຣອາ ອີຕາລີເນາະ, ປັດຈຸບັນນີ້ແຂ່ງໄປແລ້ວ 34 ນັດເນາະ ຈາກ 38 ເກມ. ຕອນນີ້ເປັນນາໂປລີເນາະ ຢູ່ອັນດັບໜຶ່ງເນາະ ມີທັງໝົດ 74 ແຕ້ມ. ສ່ວນອັນດັບສອງເປັນອິນເຕີມິລານເນາະ 71 ແຕ້ມ, ເປັນນາໂປລີເນາະ ຫ່າງ 3 ແຕ້ມເນາະ. ເມື່ອຄືນນີ້ເນາະ ອິນເຕີກັບນາໂປລີມີແຂ່ງເນາະ, ອິນເຕີມິລານເນາະ ສະດຸດໃຫ້ໂຣມາ 1 ປະຕູຕໍ່ 0 ເລີຍ, ເປັນນາໂປລີເນາະ ເອົາຊະນະທີມທໍຣິໂນເນາະ 2 ປະຕູຕໍ່ 0 ເຮັດໃຫ້ຕອນນີ້ນາໂປລີຂຶ້ນນຳອິນເຕີມິລານ 3 ແຕ້ມເນາະ. ແລະ ສຳລັບລີກເກົາໂຊເຊເຣອາເນາະ ສາມທີມໜີຕົກຊັ້ນກໍຈະມີເວເນເຊຍ, ເອັມໂປລີ ແລ້ວກໍມອນຊາເນາະ ສາມທີມໜີຕົກຊັ້ນລະດູການນີ້. ແລະ ລີກເກົາໂຊເຊເຣອາກໍເປັນລີກທີ່ຍັງມີການລຸ້ນແຊ້ມຢ່າງສະໜຸກເລີຍເນາະ, ກໍຄືການຍາດແຊ້ມກັບນາໂປລີ ຈົນເຖິງນັດສຸດທ້າຍເນາະ ຈຶ່ງຮູ້ຜົນເນາະ ວ່າທີມໃດຈະຄວ້າແຊ້ມເກົາໂຊເຊເຣອາເນາະ ປີນີ້ໄປຄອງ. ເຮົາຂ້າມມາລີກສຸດທ້າຍກໍຄືລີກລາລີກາສະເປນເນາະ, ເປັນການຍາດຊິງແຊ້ມຢ່າງສະໜຸກກັນເນາະ ຂອງບາເຊໂລນາກັບເຣອັລມາດຣິດເນາະ. ຕອນນີ້ແຂ່ງໄປແລ້ວ 33 ນັດເນາະ ຈາກ 38 ເກມ ແລະ ເປັນບາເຊໂລນາເນາະ ຢູ່ອັນດັບໜຶ່ງ ມີ 76 ແຕ້ມ ແລະ ເຣອັລມາດຣິດມີ 72 ແຕ້ມ ແລະ ເປັນບາເຊໂລນາເນາະ ນຳຫ່າງເຣອັລມາດຣິດ 4 ແຕ້ມ. ແລະ ລີກລາລີກາສະເປນກໍເປັນລີກທີສອງທີ່ຍັງມີການລຸ້ນແຊ້ມຈົນເຖິງນັດສຸດທ້າຍຈຶ່ງຮູ້ຜົນເນາະ ຂອງການຄວ້າແຊ້ມໃນລະດູການນີ້ໄປຄອງເນາະ. ແຕ້ມຫ່າງກັນແຕ່ 4 ແຕ້ມເທົ່ານັ້ນເນາະ. ເຫຼືອອີກເກມການແຂ່ງຂັນອີກຫ້ານັດເນາະ ມີຫຍັງເກີດຂຶ້ນກໍເປັນໄປໄດ້ເນາະ. ສຳລັບສອງທີມທີ່ລຸ້ນແຊັມຕອນນີ້ກໍຄື ເຣອັລ ມາດຣິດ ກັບ ບາເຊໂລນາເນາະ ແລະ ສອງທີມນີ້ອາດຈະໄປຕັດສິນແຊັມໃນເສິກເອລ ຄລາຊິໂກ ເລກ 2 ໃນບ້ານຂອງບາເຊໂລນາຂອງພວກເຮົາເນາະ ຈະເປັນການຕັດສິນແຊັມໂດຍຕົງເລີຍ. ຖ້າເອລ ຄລາຊິໂກ ບາເຊໂລນາຊະນະ ບາເຊໂລນາກໍຈະມີໂອກາດສູງເລີຍເນາະ ທີ່ຈະຄວ້າແຊັມປີນີ້ໄປຄອງ, ແຕ່ຖ້າເຣອັລ ມາດຣິດຊະນະ ກໍຈະມີການຍາດແຊັມຈົນໄປເຖິງນັດທີ 38 ແລະ ເຫຼືອເກມແຂ່ງຂັນອີກຫ້ານັດເນາະ ຂອງທັງສອງທີມກໍຈະໜັກເທົ່າໆກັນເນາະ ແລ້ວກໍຖ້າຈົນໄປເຖິງນັດທີ່ສຸດທ້າຍ ແຕ້ມເທົ່າກັນເນາະ ແລ້ວກໍຈະມີລີກລາລີກາສະເປນ ກໍຈະມີການວັດໂດຍການ head to head ເນາະ ການເຈີກັນລະຫວ່າງສອງທີມ ສອງລີກເນາະ ກໍຈະເປັນວ່າທີມໃດເນາະດີກວ່າກັນ ກໍຈະເປັນບາເຊໂລນາດີກວ່າເນາະ. ຖ້າວ່າເລກ 2 ນີ້ ເຣອັລ ມາດຣິດຊະນະບາເຊໂລນາບໍ່ເຖິງ 4 ປະຕູຕໍ່ 0 ເນາະ ເພາະວ່າເລກທີ 1 ບາເຊໂລນາໄປບ້ານຂອງເຣອັລ ມາດຣິດເນາະ ຕົບເຣອັລ ມາດຣິດ 4 ປະຕູຕໍ່ 0. ຫາກເປັນບາເຊໂລນາຊະນະເນາະ ເອລ ຄລາຊິໂກ ເລກ 2 ນີ້ ຫຼັງຈາກນັ້ນເຫຼືອການແຂ່ງຂັນອີກສີ່ນັດ ບາເຊໂລນາຂໍອີກສັກສາມແຕ້ມກໍກາຣັນຕີເປັນແຊັມເລີຍທັນທີ. ແລ້ວກໍມາລຸ້ນ ແລະ ມາເຊຍນຳກັນເນາະວ່າບາເຊໂລນາຈະໄດ້ສາມແຊັມ ດັບເບິນແຊັມຫຼືບໍ່ເນາະ. ສຳລັບລີກລາລີກາສະເປນເນາະ ສາມທີມທີ່ໜີຕົກຊັ້ນກໍຈະມີ ລາສ ພາລມາສ ເລກາເນສ ແລ້ວກໍ ບາຍາໂດລິດເນາະ. ແລ້ວຄລິບນີ້ມາຮອດນີ້ ແລ້ວກໍມີຄອນເທັນໝົດພຽງເທົ່ານີ້. ກໍທ້າຍນີ້ຝາກກົດໄລ ກົດແຊ ກົດຕິດຕາມຊ່ອງຂ້ອຍແດ່ ແລ້ວກໍໄວ້ເຈີກັນຄລິບຕໍ່ໄປ ລາໄປກ່ອນ.